ແຕ່ວ່າມື້ນີ້ເຮົາກໍຈະມາອັບເດດວ່າ ຖ້ຽວບິນຂອງຄົນລາວເຮົາທີ່ຖືກສົ່ງກັບເມືອຍັງປະເທດລາວນີ້ ຖືວ່າຮອດປະເທດລາວແລ້ວເນາະ, ຮອດປະເທດລາວໃນວັນທີ 18 ເດືອນ ເດືອນ 12 2025. ແມ່ນ. ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາກໍມີເລື່ອງລາວມາເລົ່າໃຫ້ທຸກຄົນຟັງອີກແລ້ວເນາະ, ເຮົາກໍມາອັບເດດເລື່ອງລາວຂ່າວສານເນາະພີ່ນ້ອງ ກ່ຽວກັບຄົນລາວເຮົາທີ່ຢູ່ສະຫະລັດອາເມລິກາວ່າເປັນຈັ່ງໃດເນາະ. ແມ່ນ. ຫຼັງຈາກທີ່ເຮົາຟັງຂ່າວພໍ່ຕູ້ທຣຳທີ່ຜ່ານມາສອງສາມມື້ ກ່ຽວກັບວ່າລາວແບນປະເທດລາວແບບວ່າ ຖືວ່າແມ່ນ 100% ເນາະ, ແບນແບບເຕັມຮູບແບບ ໂດຍທີ່ປະຊາຊົນລາວບໍ່ສາມາດເຂົ້າມາສະຫະລັດອາເມລິກາໄດ້ອີກ. ເຮົາກໍບໍ່ຮູ້ວ່າມັນອີກດົນປານໃດ, ແຕ່ວ່າບໍ່ມີກຳນົດເທື່ອ ຈົນກວ່າວ່າຈະມີການປ່ຽນແປງ. ເຮົາກໍຕິດຕາມນຳກັນໄປເລື້ອຍໆ. ແຕ່ວ່າມື້ນີ້ເຮົາກໍຈະມາອັບເດດວ່າ ຖ້ຽວບິນຂອງຄົນລາວເຮົາທີ່ຖືກສົ່ງກັບເມືອຍັງປະເທດລາວນີ້ ຖືວ່າຮອດປະເທດລາວແລ້ວເນາະ, ຮອດປະເທດລາວໃນວັນທີ 18 ເດືອນ 12 2025. ແມ່ນເນາະ, ຖືວ່າຍົນຫາກໍຮອດວັນພະຫັດນີ້ເອງເນາະພີ່ນ້ອງເນາະ, ຖືວ່າຮອດບ້ານຮອດເຮືອນດ້ວຍຄວາມປອດໄພ ຈຳນວນ 60 ປາຍຄົນ. ປາຍເທົ່າໃດນັ້ນ ເຮົາກໍບໍ່ຮູ້ຈຳນວນທີ່ແນ່ນອນ, ຮູ້ແຕ່ວ່າ 60 ກວ່າຄົນເນາະ, ຖືວ່າຮອດປະເທດລາວດ້ວຍຄວາມປອດໄພແລ້ວເນາະ. ແລະ ຫຼັງຈາກນັ້ນ ພີ່ນ້ອງຢູ່ເມືອງລາວກໍຈະເລີ່ມຂັ້ນຕອນທີ່ວ່າແລ່ນໜັງສື ຫຼືວ່າຍື່ນເອກະສານເຂົ້າໄປ ເພື່ອວ່າຈະປະກັນຕົວເອົາສະມາຊິກພາຍໃນຄອບຄົວທີ່ຖືກສົ່ງກັບຈາກສະຫະລັດອາເມລິກາເນາະ. ອີກຢ່າງໜຶ່ງ ເພິ່ນໄປຮອດແລ້ວເນາະ, ເພິ່ນຈະໂທມາຫາພີ່ນ້ອງຢູ່ລາວບໍ ຫຼືວ່າຢູ່ອາເມລິກາບໍ, ເພິ່ນຈະໂທດ້ວຍ WhatsApp ຫຼືວ່າ Facebook. ພີ່ນ້ອງກໍຈະໂທມາ ອາດຈະເວລາບໍ່ຄືກັບຢູ່ອາເມລິກາເດີ, ເພາະວ່າຢູ່ພຸ້ນກາງຄືນ ຢູ່ພີ້ເປັນມື້ເຊົ້າຂອງເຮົາ. ແມ່ນເນາະ, ໄລຍະຊ່ວງເວລາທີ່ມັນເປັນແກັບກັນ ຫຼືວ່າໄລຍະຫ່າງ ຊ່ວງໄລຍະຫ່າງລະຫວ່າງປະເທດລາວກັບສະຫະລັດອາເມລິກາ ຈະລື່ນກັນລະຫວ່າງ 12 ຊົ່ວໂມງ. ຖ້າຫາກວ່າຢູ່ຕອນນີ້ເນາະ ຢູ່ລາວ 6 ໂມງເຊົ້າ ຢູ່ອາເມລິກາກໍຈະເປັນ 6 ໂມງແລງ. ແມ່ນ 6 ໂມງເຊົ້າລາວ 6 ໂມງແລງຢູ່ອາເມລິກາ. ແມ່ນ ເຮົາຄິດເອົາຈັ່ງຊີ້ເນາະ, ຄັນສົມມຸດວ່າຕອນເຊົ້າເຮົາກໍເປັນຕອນແລງຢູ່ລາວເນາະ. ຄັນເຮົາຍິນສຽງໂທລະສັບຫຍັງກໍຮັບໄປໂລດເດີພີ່ນ້ອງ. ແມ່ນ ບໍ່ຕ້ອງ ໃຈເຢັນໆ ບໍ່ຕ້ອງຟ້າວຫຍັງ ຟ້າວເວົ້າ ໃຊ້ເວລາລົມກັບເພິ່ນ. ບາງເທື່ອອາດຈະສິກໂນກໍບໍ່ຄ່ອຍດີບໍ ຈັ່ງຊີ້ນະ, ເຮົາກໍພະຍາຍາມ ເພາະວ່າເພິ່ນຊິສົ່ງຂ່າວວ່າເພິ່ນໄປຮອດລາວແລ້ວດ້ວຍຄວາມປອດໄພເນາະ. ແມ່ນ ແລະ ອີກຢ່າງໜຶ່ງ ເຮົາກໍຢາກມາຝາກເຖິງວ່າ ທາງພີ່ນ້ອງຢູ່ສະຫະລັດອາເມລິກາເນາະ ໃຫ້ໃຈເຢັນໆເນາະ ແລ້ວກໍພີ່ນ້ອງຢູ່ເມືອງລາວແດ່ ເພື່ອຫຼີກລ່ຽງມິດສາຊີບທີ່ຈະມາຮຽກຮ້ອງເອົາເງິນນຳເຮົາ ເພື່ອວ່າຈະໄປປະກັນຕົວເອົາພີ່ນ້ອງອອກຈາກສະຖານທີ່ຕ້ອນຮັບຄົນລາວທີ່ມາຈາກອາເມລິກາເນາະ, ສະຖານທີ່ພັກເຊົາຊົ່ວຄາວ ຫຼືວ່າເອີ້ນວ່າສູນຕ້ອນຮັບຊົ່ວຄາວກໍວ່າແມ່ນເນາະ. Welcome Center. ແມ່ນ ແມ່ນ ເພິ່ນວ່າ ຮ້ອງວ່າສະຖານທີ່ພັກເຊົາຊົ່ວຄາວເນາະ. ອັນນີ້ແມ່ນຫຼີກລ່ຽງມິດສາຊີບ ຜູ້ທີ່ເຂົາເຈົ້າຈະມາຊື້ຈ້າງຈອບອອຍເຮົາ, ແຕ່ຖ້າຫາກວ່າເຮົາມີ ຊິວ່າຈັ່ງໃດ ມີຄວາມພໍໃຈທີ່ຈະໃຫ້ ກໍສຸດແລ້ວແຕ່. ແມ່ນ ອັນນີ້ສຳລັບຄົນທີ່ວ່າບາງຄອບຄົວ ກັບບາງຄອບຄົວທຸກຍາກເນາະ ບໍ່ມີເງິນເນາະ, ອັນນີ້ເວົ້າເຖິງເງື່ອນໄຂສະພາບຄອບຄົວ. ບາງຄົນມີເງື່ອນໄຂທີ່ວ່າສະພາບຄອບຄົວມີຄວາມສະດວກສະບາຍ ແລ້ວບໍ່ຢາກໄປຍື່ນໜັງສື ຄິດວ່າມັນຫຍຸ້ງມັນຍາກ ຢາກຈ້າງຄົນເຮັດ ຫຼືວ່າຢາກມີນາຍໜ້າບໍ ຫຼືວ່າຈ້າງຄົນທີ່ແບບວ່າເຂົາເຈົ້າຮັບແລ່ນໜັງສືບໍ ອັນນີ້ກໍສຸດແລ້ວແຕ່ເນາະ. ອັນນີ້ແມ່ນຂຶ້ນກັບນ້ຳໃຈຂອງແຕ່ລະຄົນວ່າຈະເລືອກເອົາວິທີໃດ. ແຕ່ວ່າສຳລັບຄົນໃດທີ່ຕ້ອງການຢາກເຮັດເອງ ໂດຍທີ່ບໍ່ຢາກເສຍເງິນເພີ່ມ ຫຼືວ່າເສຍເງິນໂດຍທີ່ບໍ່ມີປະໂຫຍດນັ້ນເອງເນາະພີ່ນ້ອງ. ອັນນີ້ແມ່ນເຮົາສາມາດແລ່ນໜັງສືເອົາເອງກໍໄດ້ ໂດຍທີ່ວ່າບາງຄົນອາດຈະຄິດວ່າ ໂອ້ ເຂົາເຈົ້າຊິກັກຕົວເຮົາຢູ່ທີ່ສະຖານທີ່ພັກເຊົາຊົ່ວຄາວ ອັນນັ້ນເຈົ້າໜ້າທີ່ເພິ່ນຈະບໍ່ກັກຕົວເຮົາໄວ້ເນາະ, ມື້ໜຶ່ງເຮົາກໍຕ້ອງໄດ້ອອກ ຂຶ້ນກັບວ່າຈະອອກຊ້າຫຼືອອກໄວເທົ່ານັ້ນເນາະ. ແຕ່ວ່າທຸກຄົນໄດ້ອອກໝົດທຸກຄົນ ເນື່ອງຈາກວ່າ ສະຖານທີ່ພັກເຊົາຊົ່ວຄາວນັ້ນ ຕາມທີ່ເຮົາສັງເກດມາຫຼາຍໆຊຸດທີ່ເຂົາເຈົ້າເຂົ້າໄປຢູ່ຫັ້ນເນາະ, ຊຸດເກົ່າໄປ ແລ້ວກະຊຸດໃໝ່ມາເນາະ, ເພາະວ່າຊຸດເກົ່າອອກເບິດ ແລະ ຕຽມພ້ອມລະຊຸດໃໝ່ເຂົ້າໄປ. ເພາະສະນັ້ນແຫຼະ ເພິ່ນກະບໍ່ໄດ້ກັກຕົວເຮົາເນາະ. ສະຖານທີ່ພັກເຊົາຊົ່ວຄາວ ໃຫ້ທຸກຄົນຄິດວ່າສະຖານທີ່ນັ້ນບໍ່ແມ່ນຄຸກເນາະ, ອັນນັ້ນແມ່ນບ່ອນສູນຕ້ອນຮັບສຳລັບຄົນທີ່ຖືກສົ່ງກັບຈາກສະຫະລັດອາເມລິກາ ຢູ່ແບບຊົ່ວຄາວ. ແມ່ບ້ານຢ້ຳອີກເທື່ອໜຶ່ງເນາະພີ່ນ້ອງ, ເພິ່ນວ່າຊົ່ວຄາວ, ເພິ່ນບໍ່ໄດ້ວ່າຖາວອນ ແລະ ເພິ່ນກໍບໍ່ໄດ້ວ່າເອົາໄປຈອງຈຳ ແລະ ກໍບໍ່ໄດ້ເອົາໄປຈຳຄຸກ, ອັນນັ້ນບໍ່ແມ່ນເນາະ. ໃຫ້ຢູ່ຊົ່ວຄາວຈົນກວ່າວ່າພີ່ນ້ອງຈະມາຕິດຕໍ່ເອົາ, ເນື່ອງຈາກວ່າເຫດຜົນທີ່ເພິ່ນເອົາໄປຢູ່ຫັ້ນຊົ່ວຄາວ ເນື່ອງຈາກວ່າພີ່ນ້ອງທີ່ມາຕິດຕໍ່ເອົາເນາະ, ເຈົ້າໜ້າທີ່ເພິ່ນກໍຕ້ອງກວດສອບເອກະສານ ເພື່ອເພິ່ນຢາກຮູ້ວ່າຜູ້ທີ່ມາຮັບປະກັນເອົານັ້ນ ໄປຢູ່ບ້ານໃດ ເມືອງໃດ ແລະ ໄປຢູ່ກັບໃຜ, ແລ້ວຜູ້ທີ່ມາຮັບປະກັນເອົານັ້ນມີອາຊີບເຮັດຫຍັງເນາະ, ສາມາດຮັບປະກັນເອົາຄົນອອກໄປໄດ້ບໍ່? ເນື່ອງຈາກວ່າຄົນທີ່ມາຮັບເອົາປະກັນນັ້ນເນາະ, ຜູ້ທີ່ມາຄ້ຳປະກັນນັ້ນນະ ຈະຕ້ອງມີຄວາມຮັບຜິດຊອບຕໍ່ຄົນທີ່ຢູ່ໃນສູນກັກຕົວເນາະ, ເພື່ອເອົາໄປດູແລເບິ່ງແຍງວ່າບຸກຄົນເຫຼົ່ານີ້ທີ່ເຮົາຮັບປະກັນອອກໄປແລ້ວນັ້ນ ຈະບໍ່ໄປສ້າງຄວາມວຸ່ນວາຍຕໍ່ສັງຄົມຢູ່ຂ້າງນອກເນາະ, ຄິດວ່າເອົາອອກໄປແລ້ວຈະເປັນພົນລະເມືອງດີ ແລະ ໃຫ້ຄົນໃນຄອບຄົວນີ້ດູແລເບິ່ງແຍງ ໂດຍທີ່ໃຫ້ຄວາມຮູ້ທາງດ້ານກົດໝາຍ, ໃຫ້ຄວາມຮູ້ທາງດ້ານວັດທະນະທຳ, ໃຫ້ຄວາມຮູ້ກ່ຽວກັບເລື່ອງວັດທະນະທຳສັງຄົມ, ການໄປການມາເນາະ, ການຢູ່ອາໄສກັບຊຸມຊົນເນາະ, ຈາກທີ່ເຂົາເຈົ້າຢູ່ເມືອງໃຫຍ່ຢູ່ສະຫະລັດອາເມລິກາ ແລ້ວເຂົາເຈົ້າກັບຄືນໄປຢູ່ບ້ານເກີດເມືອງນອນ ຫຼາຍຟ້າຫຼາຍປີ, ທຸກສິ່ງທຸກຢ່າງມັນກໍມີການປ່ຽນແປງ, ວັດທະນະທຳສັງຄົມກໍມີການປ່ຽນແປງ, ພາສາປາກເວົ້າແດ່ເນາະ, ບາງເທື່ອ ບາງຄົນທີ່ໄປຢູ່ພຸ້ນ ອາດຈະເວົ້າພາສາລາວຄ່ອງໆຄາໆ, ເວົ້າພາສາລາວບໍ່ຈະບໍ່ແຈ້ງ, ອາດຈະເວົ້າພາສາລາວປົນພາສາອັງກິດ, ແຕ່ວ່າສິ່ງທີ່ຄົນລາວເຫັນ ບາງຄົນອາດຈະວ່າບໍ່ເຂົ້າໃຈເນາະ ວ່າ ໂອ້ຍ ກັບມາແຕ່ອາເມລິກາດັດຈະລິດ. ບໍ່ແມ່ນເຂົາເຈົ້າເຮັດອັນໂຊໃດ໋, ເຂົາເຈົ້າເວົ້າພາສາລາວບໍ່ໄດ້. ດັດຈະລິດ ບໍ່ເວົ້າພາສາລາວ, ເວົ້າແຕ່ພາສາອັງກິດ. ເປັນຫຍັງເຮົາຄືບໍ່ປັບປ່ຽນແນວຄິດ? ເພາະວ່າເຮົາເປັນຄົນລຸ້ນໃໝ່ແລ້ວເນາະພີ່ນ້ອງ. ໃນເມື່ອເຂົາເຈົ້າເວົ້າພາສາອັງກິດ, ເຮົາກໍຕ້ອງໄດ້ຮຽນຮູ້ພາສາອັງກິດໄປນຳເຂົາ, ໂດຍທີ່ເຮົາບໍ່ຕ້ອງໄປຈ້າງນາຍຄູສອນພາສາອັງກິດ. ເຮົາແລກປ່ຽນລະຫວ່າງພາສາລາວ ແລະ ພາສາອັງກິດ. ນອກຈາກນັ້ນ, ຄົນທີ່ໄດ້ພາສາອັງກິດ ເວລາເຂົາເຈົ້າກັບເຂົ້າຄືນໄປສູ່ຄອບຄົວຢູ່ເມືອງລາວ, ຖ້າຫາກວ່າເຮົາມີລູກມີຫຼານ, ເຮົາກໍໄດ້ຊ້ອມຮຽນພາສາອັງກິດນຳເຂົາໄປໃນໂຕ. ຍົກຕົວຢ່າງຄືອ້າຍຄຳເນາະ, ຄືເຄນຄຳ ທີ່ລາວໄປຢູ່ຊຸມຊົນ ຢູ່ເຂດຊົນນະບົດ, ເຮັດໃຫ້ຄົນຢູ່ໃນຊຸມຊົນ ເດັກນ້ອຍຢູ່ຂອບເຂດແຖວນັ້ນ ເຂົາເຈົ້າໄດ້ຮັບການສຶກສາໂດຍທີ່ບໍ່ຕ້ອງໄປຈ້າງອາຈານພາສາອັງກິດທີ່ໃຊ້ຄ່າຈ້າງລາຄາແພງ, ໂດຍທີ່ມີອ້າຍເຄນເນາະ, ລາວເປັນອາສາສະໝັກສອນພາສາອັງກິດໃຫ້ເດັກນ້ອຍ, ເຫັນບໍ່? ເຮັດໃຫ້ຄົນໃນຊຸມຊົນ ລູກຫຼານເຮົາກໍມີຄວາມຮູ້ໄປນຳ. ອັນນີ້ກໍຄືຂໍ້ດີເນາະພີ່ນ້ອງ, ບໍ່ແມ່ນວ່າເຮົາຊິມາເວົ້າໃຫ້ກັນ ໂອ້ຍ ດັດຈະລິດ, ມັນບໍ່ແມ່ນເນາະ. ບ້ານເມືອງເຮົານະ ມັນຈະເລີນໄປໜ້າແລ້ວ, ເຮົາຄວນຮຽນຮູ້ເຊິ່ງກັນແລະກັນ, ປັບສະພາບ. ຄົນລາວຢູ່ປະເທດລາວ ເຮົາກໍຕ້ອງປັບສະພາບຮຽນຮູ້ວ່າ ຍອມຮັບວ່າ ໂອ້ ເຂົາເຈົ້າມາຢູ່ເມືອງລາວເນາະ, ເຂົາເຈົ້າກໍເວົ້າພາສາອັງກິດປົນພາສາລາວໄດ້ເລັກໆນ້ອຍໆ ເນື່ອງຈາກວ່າເຂົາມາໃຫຍ່ຢູ່ອາເມລິກາ. ເວລາເຂົາໄປຢູ່ລາວ ສິ່ງທີ່ສຳຄັນກໍຄື ເຮົາກໍຖືວ່າເປັນເຈົ້າພາບກໍວ່າແມ່ນເນາະ. ສະມາຊິກຄອບຄົວເຮົາມາຢູ່ນຳເຮົາ, ຄົນທີ່ບໍ່ເຄີຍພໍ້ໜ້າພໍ້ຕາກັນ, ເຮົາກໍສອນເຂົາເຈົ້າໄປເທື່ອໜ້ອຍ. ເຂົາເຈົ້າກໍບໍ່ແມ່ນວ່າຄົນທີ່ບໍ່ຍອມຮຽນຮູ້ເນາະ. ບາງຄັ້ງຄົນເຮົາມາພໍ້ກັນໃໝ່ ມັນກໍຕ້ອງໄດ້ປັບສະພາບໃຫ້ເຂົ້າກັບສະພາບຄອບຄົວ, ນິໄສໃຈຄໍ, ເພາະວ່າຄົນມັນບໍ່ໄດ້ຢູ່ນຳກັນເດ້. ໃຫຍ່ຈຶ່ງມາພໍ້ກັນ, ບໍ່ແມ່ນໃຫຍ່ລະ ເຖົ້າຈຶ່ງມາພໍ້ກັນເນາະ. ລຸ້ນທີ່ຖືກສົ່ງເມືອມີແຕ່ລຸ້ນ 40 ປາຍປີຂຶ້ນໄປລະ. ແມ່ນ, ເພາະອີກຢ່າງໜຶ່ງເຂົາເຈົ້າກໍໃຊ້ເວລາຢູ່ ມາໃຫຍ່ກໍຢູ່ອາເມລິກາ. ແມ່ນ. ອີກໜຶ່ງ ສົມມຸດເຂົາເຈົ້າໄປຍ່າງຢູ່ນຳຕະຫຼາດບໍ, ເຂົາເຈົ້າຈະມີໝູ່ຄູ່ເຂົາເຈົ້າ ເຂົາເຈົ້າຈະອາດລົມແຕ່ພາສາອັງກິດເນາະ. ແມ່ນ. ຄົນອື່ນອາດຈະຂີນຫູຂີນຕາ ອາດຈະເປັນໄປໄດ້. ແມ່ນ. ອັນນີ້ບໍ່ແມ່ນ ເຂົາເຈົ້າເລືອກແນວນັ້ນ ເພາະວ່າເຂົາເຈົ້າເຫັນໝູ່ເຂົາເຈົ້າຢູ່ພີ້ ຢູ່ອາເມລິກາ ເຂົາເຈົ້າກໍເວົ້າແຕ່ພາສາອັງກິດນຳກັນ. ແມ່ນ. ເຂົາເຈົ້າບໍ່ໄດ້ເວົ້າພາສາລາວ. ເຂົາເຈົ້າຄິດວ່າເວົ້າພາສາອັງກິດມັນງ່າຍສຳລັບເຂົາ ເພາະວ່າ ແມ່ນ ເຂົາມາໃຫຍ່ຢູ່ນີ້ ແລ້ວເຂົາກໍເວົ້າແຕ່ນ້ອຍ ບໍ່ຕ່າງຫຍັງກັບເຮົາເວົ້າພາສາລາວນີ້ແຫຼະເນາະພີ່ນ້ອງ. ບໍ່ຕ່າງຫຍັງກັບຄົນວຽງຈັນ ໄປຢູ່ໃສກໍເວົ້າພາສາວຽງຈັນ. ບາງຄົນ ຄືຄົນຢູ່ທາງເໜືອກໍເວົ້າທາງເໜືອ ຄົນຢູ່ທາງໃຕ້ກໍເວົ້າທາງໃຕ້. ແມ່ນ. ບໍ່? ເພາະວ່າເຮົາໃຫຍ່ມາກັບຂອງແບບນີ້ ເພາະວ່າພາສາປາກເວົ້າສຳນຽງມັນຢູ່ນຳເຮົາ. ອີກຢ່າງໜຶ່ງ ແບບກິລິຍາມາລະຍາດກໍມັນຈະຕ່າງກັບຄົນລາວຢູ່ລາວເດີພີ່ນ້ອງເດີ ເພາະວ່າເຂົາເຈົ້າລຶ້ງຢູ່ພີ້ ແບບເຂົາເຈົ້າເປັນຂອງອິດສະຫຼະຫັ້ນນະ. ເຂົາເຈົ້າເປັນໂຕຂອງຕົວເອງ. ເຂົາເຈົ້າຄິດແນວໃດເຂົາກໍເວົ້າແນວນັ້ນ. ແບບວ່າທ່າທາງເຂົາເຈົ້າ ບາງຄົນອາດຈະຄິດວ່າເຂົາເຈົ້າຫັ້ນບໍ່ມີ ເບິ່ງແລ້ວເບິ່ງຄືບໍ່ມີຄວາມເຄົາລົບ. ເຂົາເຈົ້າກໍມີເນາະຄວາມເຄົາລົບ ແຕ່ວ່າການສະແດງອອກຂອງວິທີຄວາມເຄົາລົບຂອງຄົນເມືອງນອກ ມັນແຕກຕ່າງຈາກຄົນທີ່ແບບວ່າເຄົາລົບນັບຖືກັນຄືຢູ່ປະເທດລາວເນາະ ເພາະວ່າວັດທະນະທຳມັນແຕກຕ່າງ. ເນື່ອງຈາກວ່າຢູ່ອາເມລິກາດົນ ມາໃຫຍ່ຢູ່ອາເມລິກາ ເຮັດໃຫ້ວັດທະນະທຳຕາເວັນຕົກມັນເສື່ອມຊຶມ ເພາະວ່າເຂົາໃຫຍ່ມາແນວນັ້ນ. ຄືພວກເຮົາຄົນລາວ ວັດທະນະທຳລາວເປັນວັດທະນະທຳທີ່ອ່ອນນ້ອມເນາະ. ໄປມາລາຄອບ ຍົກມືຖາມສະບາຍດີ ຈັ່ງຊີ້ເນາະ. ເພາະວ່າມັນແລ້ວແຕ່ເນາະ ອັນນີ້ມັນຝຶກກັນໄດ້ເນາະພີ່ນ້ອງເນາະ ມັນຝຶກກັນໄດ້ ແລ້ວແຕ່ສະຖານະການ ແຕ່ວ່າເຂົາເຈົ້າໄປຢູ່ພຸ້ນ ດຽວເຂົາເຈົ້າກໍປັບໂຕ. ແມ່ນ ຄ່ອຍເປັນຄ່ອຍໄປເນາະພີ່ນ້ອງເນາະ. ແມ່ນໆ. ເຮົາມາເວົ້າກ່ຽວເລື່ອງກັບພີ່ນ້ອງໄປປະກັນໂຕເອົາ ແມ່ນເນາະ ຢູ່ສູນ ຢູ່ໝ່ອງພັກຊົ່ວຄາວນີ້. ບາງຄົນທີ່ອາດຈະຍັງບໍ່ທັນຮູ້ວ່າເວລາພີ່ນ້ອງເຮົາ ຫຼືວ່າສະມາຊິກຄອບຄົວເຮົາຢູ່ສະຫະລັດອາເມລິກາ ຖືກສົ່ງກັບເມືອຍັງປະເທດລາວແລ້ວ ການຍື່ນໜັງສື ຫຼືວ່າຍື່ນຟອມເຂົ້າໄປຕ້ອງເຮັດແນວໃດເນາະ. ໜຶ່ງ ເຮົາຕ້ອງມີໃບຄຳຮ້ອງຂໍຮັບປະກັນເນາະ ໃບຄຳຮ້ອງຂໍຮັບປະກັນຕົວຈະເປັນໜ້າຕາແນວນີ້ ແລ້ວໃບຄຳຮ້ອງຮັບປະກັນຕົວ ຢູ່ໃນນີ້ຕ້ອງມີເອກະສານຫຍັງແດ່ທີ່ປະກອບເຂົ້າໄປເນາະ. ໃບຄຳຮ້ອງຮັບປະກັນໂຕ ເລື່ອງຈະມີຢູ່ວ່າເລື່ອງຂໍຮັບປະກັນເອົາພີ່ນ້ອງທີ່ພັກຢູ່ສະຖານທີ່ພັກຊົ່ວຄາວເນາະ ໜ້າຕາຈະເປັນແນວນີ້. ບັດນີ້ໜັງສືທີ່ປະກອບເຂົ້າໄປມີຫຍັງແດ່ເນາະ. ໜັງສືທີ່ປະກອບເຂົ້າໄປກັບຟອມນີ້ ໃບຮັບປະກັນນີ້ຈະມີສີ່ຢ່າງ. ໜຶ່ງ ສຳມະໂນຄົວ, ສອງ ບັດປະຈຳຕົວ, ສາມ ໃບຢັ້ງຢືນທີ່ຢູ່, ສີ່ ໃບມອບສິດ. ໃບມອບສິດກໍຈະເປັນແບບນີ້. ບາງຄົນຖາມວ່າເປັນຫຍັງຈຶ່ງຕ້ອງໃບມອບສິດ? ໃບມອບສິດນີ້ແມ່ນໄວ້ໃຊ້ລະຫວ່າງເຈົ້າໜ້າທີ່ກັບຕົວເຮົາເອງເນາະ ເພາະວ່າເຈົ້າໜ້າທີ່ຈະມອບສິດ ກໍຄື ຍົກຕົວຢ່າງ ອ້າຍອຸ່ນຖືກສົ່ງໄປຢູ່ເມືອງລາວ ໄປຢູ່ສູນກັກຕົວເນາະ ຈະມອບໃຫ້ອ້າຍອຸ່ນກັບຄືນສູ່ຄອບຄົວ ເຈົ້າໜ້າທີ່ຕ້ອງເຊັນວ່າ ຂ້ອຍເອົາໃຫ້ເຈົ້າແລ້ວເດີ ສົ່ງຜູ້ນີ້ໃຫ້ເຈົ້າແລ້ວ ກັບມືແລ້ວ ເຈົ້າຮັບເອົາໄປແລ້ວ ເອົາໄປເບິ່ງແຍງເອົາເອງເນາະ. ອັນນີ້ກໍແມ່ນໃບຄຳຮ້ອງຂໍຮັບປະກັນຕົວເອົາພີ່ນ້ອງເນາະ. ບັດນີ້ບາງຄົນວ່າ ອ້າວ ຊິໄປເອົາຟອມຢູ່ໃສບັດນີ້? ເອົາຟອມ ມີອີກ ຟອມໜຶ່ງບໍ່? ແລະ ໂອເຄ ອັນນີ້ແມ່ນ ໜຶ່ງ ແມ່ນໃບຄຳຮ້ອງຂໍຮັບປະກັນຕົວ. ຖ້າຫາກວ່າພີ່ນ້ອງຂອງທ່ານໄປຮອດເມືອງລາວແລ້ວ ແລ້ວເຮົາຢາກເຂົ້າໄປຢ້ຽມຢາມ ຕ້ອງເຮັດແນວໃດເນາະ? ເວລາຢາກໄປຢາມພີ່ນ້ອງ ເຂົາກໍຈະມີໃບສະເໜີ. ອັນນີ້ບໍ່ແມ່ນວ່າເຮົາຢາກຂີ່ລົດເຂົ້າໄປແລ້ວ ໂອ້ ມາຢາມພີ່ນ້ອງ ບໍ່ແມ່ນ, ເຮົາຕ້ອງໄດ້ຂຽນຟອມນີ້ ກໍຄືໃບສະເໜີເນາະ. ຖ້າຫາກວ່າໃຜບໍ່ຢາກເສຍເວລາ ເຮົາກໍຂຽນຟອມນີ້ໄປກ່ອນ. ຖ້າຫາກວ່າໃຜຕ້ອງການຟອມ ກໍອິນບັອກເຂົ້າມາຫາເພຈອຸ່ນນີ ວົງພະຈັນ ເຟສບຸກ ພີ່ນ້ອງ. ແມ່ນ. ຫຼືວ່າໃຜສະດວກແລ້ວກໍຂີ່ໄປເອົາຢູ່ຕາໜ້າໝ່ອງອັນນ່າ ສະຖານທີ່ ສະຖານທີ່ໂລດ ໝ່ອງສູນພັກຊົ່ວຄາວ. ສູນພັກຊົ່ວຄາວນັ້ນຢູ່ໃສ? ຢູ່ດົງໝາກຄາຍເນາະພີ່ນ້ອງ. ຖ້າຫາກວ່າໃຜບໍ່ຢາກເສຍເວລາ ອິນບັອກເຂົ້າມາຫາພວກເຮົາກໍໄດ້ເນາະ ທາງເຟສບຸກຂອງອຸ່ນນີ ວົງພະຈັນ ແລ້ວເຮົາຈະສົ່ງ PDF ໄຟລ໌ PDF ໄຟລ໌ນີ້ໃຫ້ເນາະ ເພື່ອໄປຂຽນເນາະ. ອັນນີ້ແມ່ນຟອມໃບນີ້ແມ່ນໜັງສືສະເໜີການເຂົ້າຢ້ຽມຢາມພີ່ນ້ອງທີ່ຖືກສົ່ງກັບຈາກສະຫະລັດອາເມລິກາທີ່ສະຖານທີ່ພັກຊົ່ວຄາວເນາະ. ຫຼັງຈາກເຮົາຂຽນຟອມແລ້ວລຽບຮ້ອຍແລ້ວ ເຮົາກໍຕ້ອງໄດ້ໄປເຊັນນາຍບ້ານ ແລ້ວກໍເຊັນຕົວເຮົາເອງເນາະ. ຫຼັງຈາກນັ້ນນະ ເ ຮົາກໍເອົາໄປຍື່ນ ເວລາເຮົາໄປຮອດສະຖານທີ່ພັກຢູ່ທີ່ສູນດົງໝາກຄາຍ ແລ້ວເຮົາກໍຍື່ນນີ້ຢູ່ໜ້າປ້ອມຍາມນີ້ໃຫ້ເຈົ້າໜ້າທີ່ເພິ່ນ. ແລ້ວບັດນີ້ເຂົາເຈົ້າຖາມວ່າ ເວລາໄປຢາມພີ່ນ້ອງໄປໄດ້ຈັກຄົນ? ອັນນີ້ເຮົາຄິດວ່າເພື່ອບໍ່ເປັນການວຸ່ນວາຍຢູ່ຫັ້ນ ຄົນໄປຫຼາຍເນາະພີ່ນ້ອງ ເພື່ອວ່າບໍ່ເປັນໃຫ້ການແບບວ່າ ຫຍຸ້ງຍາກເນາະ ຫຍຸ້ງຍາກຕໍ່ເຈົ້າໜ້າທີ່ເນາະ. ໄປສອງຄົນກໍດີ ເພາະວ່າເຮົາປ່ຽນກັນໄປ ໄປເທື່ອໜຶ່ງສອງຄົນ ແຕ່ວ່າໃບສະເໜີນີ້ໃຊ້ໄດ້ຕໍ່ໜຶ່ງຄົນ ສະບັບໜຶ່ງຕໍ່ໜຶ່ງຄົນເທົ່ານັ້ນ. ຖ້າຫາກວ່າໄປຫ້າຄົນກໍຫ້າໃບເນາະ ແມ່ນ ພີ່ນ້ອງເນາະ. ຄັນສົມມຸດວ່າເຮົາຢາກໄປຢ້ຽມ ສົມມຸດພາຍໃນອາທິດໜຶ່ງ ອາທິດທຳອິດນີ້ນະ ເຮົາຢາກເອົາເຄື່ອງໄປໃຫ້ພີ່ນ້ອງເຮົາກໍໄດ້ ແຕ່ວ່າເຮົາບໍ່ໄດ້ເຂົ້າໄປທາງໃນ ແຕ່ວ່າໄປເອົາເຄື່ອງໄປໃຫ້ drop off ເນາະ. ແມ່ນ ໃຫ້ ເວລາທີ່ເຮົາຢາກໄປຢາມພີ່ນ້ອງ ທິດທຳອິດ ເພິ່ນຍັງບໍ່ສາມາດໃຫ້ບຸກຄົນພາຍນອກ ຫຼືວ່າສະມາຊິກຄອບຄົວເຂົ້າໄປຢາມຢູ່ຂ້າງໃນໄດ້ ເພາະວ່າເນື່ອງຈາກວ່າທິດແລກຈະເປັນທິດທີ່ເຂົາເຈົ້າຈະໃຫ້ການກວດເລື່ອງກ່ຽວກັບເລື່ອງສຸຂະພາບ ແລ້ວເຂົາເຈົ້າກໍຈະກວດສອບທີ່ໄປທີ່ມາ ວ່າໄປຈັ່ງໃດມາຈັ່ງໃດ ເບິ່ງປະຫວັດຂອງແຕ່ລະຄົນເປັນຈັ່ງໃດ. ແຕ່ຖ້າຫາກວ່າຄົນໃດທີ່ຕ້ອງການຢາກໄປເອົາອາຫານການກິນ ຫຼືວ່າເອົາເຄື່ອງນຸ່ງໄປສົ່ງໃຫ້ພີ່ນ້ອງ ກໍສາມາດໄປຕິດຕໍ່ຫາເຈົ້າໜ້າທີ່ຢູ່ທາງປະຕູທາງເຂົ້າເນາະ. ແມ່ນ ເຮົາເອົາເຄື່ອງໄປໂລດ ເອົາເຄື່ອງໄປ ແລ້ວກໍຢ່າລືມຂຽນຊື່ເນາະ ວ່າເຮົາເອົາໄປສົ່ງໃຫ້ໃຜ ຄືເຮົາໄປສົ່ງຫໍ່ເຂົ້ານີ້ແຫຼະ ວ່າເຮົາຈະໃຫ້ໃຜ ຂຽນຊື່ນາມສະກຸນວ່າ ແລ້ວກໍຂຽນວ່າເຮົາແມ່ນໃຜ. ຖ້າຫາກວ່າຢາກໃຫ້ພີ່ນ້ອງຕິດຕໍ່ກັບຄືນມາ ເຮົາກໍຂຽນເບີໂທປະໃສ່ໃນເຈ້ຍຫັ້ນ ແລ້ວກໍຕິດໃສ່ຖົງຫັ້ນເນາະ. ແນວໃດທີ່ຈະສາມາດຕິດຕໍ່ຫາຄອບຄົວໄດ້ງ່າຍເພື່ອຄວາມສະດວກ ອັນນີ້ເຮົາກໍຫາວິທີເອົາເອງ. ຄັນເຮົາໄປຮອດອາທິດທຳອິດ ເຮົາກໍໄປເອົາຟອມນຳເພິ່ນກໍໄດ້ມາຂຽນ. ແມ່ນ ຄືວ່າທິດທຳອິດເຮົາໄປເອົາເຄື່ອງໄປໃຫ້ພີ່ນ້ອງເນາະ ເຮົາກໍສວຍໂອກາດເລີຍວ່າຂໍຟອມ. ແມ່ນແລ້ວ ແລ້ວວັນທີໜ້າເຮົາຊິໄດ້ໄປຍື່ນຮັບປະກັນພີ່ນ້ອງເຮົາອອກມາເລີຍ. ແມ່ນ ກໍມັນກໍ ຫຼືວ່າເຮົາຊິໄປຢາມນຳເພິ່ນ ຢາມພີ່ນ້ອງເຮົາທິດທີສອງບໍ ມັນກໍສະດວກຄືກັນ. ແມ່ນແລ້ວ ເຮົາໄປເອົາຟອມນຳເພິ່ນໂລດ. ແມ່ນ ແລ້ວອີກຢ່າງໜຶ່ງເນາະ ເຮົາກໍຢ້ຳຄືນວ່າອີກຢ່າງໜຶ່ງ ຖ້າຫາກວ່າຄອບຄົວຄົນໃດຫຍຸ້ງຍາກ ຫຼືວ່າຂັດສົນເລື່ອງຖານະທາງດ້ານການເງິນ ອັນນີ້ແມ່ນສະຖານທີ່ພັກເຊົາຊົ່ວຄາວ ເພິ່ນກໍບໍ່ໄດ້ຮຽກຮ້ອງເອົາເງິນເນາະພີ່ນ້ອງ. ອັນນີ້ແຫຼະ ໜັງສືນີ້ນີ້ນະ ມັນບໍ່ໄດ້ຫຼາຍໃບເນາະ ມີແຕ່ພຽງສອງສາມໃບນີ້ ເຮົາຂຽນເອງ ແລ້ວເຮົາກໍໄປຍື່ນເອງ. ຫຼັງຈາກນັ້ນເຮົາກໍລໍຖ້າ ຈົນກວ່າເຈົ້າໜ້າທີ່ເຂົາເຈົ້າຊິໂທມາບອກວ່າ ໂອເຄ ເຈົ້າສາມາດມາຮັບເອົາຄົນໃນຄອບຄົວເຈົ້າກັບບ້ານໄດ້ແລ້ວເດີ ໂດຍທີ່ເຮົາບໍ່ໄດ້ມີຄ່າໃຊ້ຈ່າຍຫຍັງເບິດເນາະ ພີ່ນ້ອງເນາະ. ອັນນີ້ກໍແມ່ນຫຼີກລ່ຽງຄົນທີ່ສວຍໂອກາດມາຮຽກຮ້ອງເອົາເງິນ ເພາະວ່າທີ່ຜ່ານມາເຄີຍມີທີ່ ຫຼືວ່າມີຄົນຮູ້ຈັກທີ່ເຂົາເຈົ້າໂທເຂົ້າມາຖາມເຮົາເນາະ ຫຼາຍໆຄົນມີ ເຂົາເຈົ້າເຄີຍຖືກຮຽກເກັບເງິນ ບາງຄົນກໍຫົວໜຶ່ງ 500 ບາງຄົນກໍຫົວໜຶ່ງ 3000 ບາງຄົນກໍຫົວໜຶ່ງ 1500. ອັນນີ້ເຮົາຢ້ຳໄວ້ເລີຍເນາະ ບໍ່ມີຄ່າໃຊ້ຈ່າຍໃດໆ ນອກເສຍຈາກວ່າເຮົາພໍໃຈທີ່ຈະໃຫ້ເຂົາເອງເນາະ. ຖ້າຫາກວ່າຜູ້ໃດມີເງື່ອນໄຂຢາກໃຫ້ກໍສຸດແລ້ວແຕ່ ແຕ່ສຳລັບຄົນໃດທີ່ບໍ່ມີເງື່ອນໄຂ ຄວນເກັບເງິນນັ້ນໄວ້ ເພື່ອຫຍັງ? ເພື່ອວ່າຄົນທີ່ຖືກສົ່ງເມືອເນາະ ເວລາເຂົາເຈົ້າອອກມາ ເຂົາຈະໄດ້ມີເງິນກ້ອນນັ້ນໄວ້ໄປເຊົ່າບ້ານ. ເງິນລາຄາທີ່ວ່າ 500 500 ຫາ 1000 ເນາະ ເຊົ່າບ້ານກໍໄດ້ ຊື້ເຄື່ອງເຮືອນກໍໄດ້ ເຊົ່າບ້ານກໍໄດ້ລາຍເດືອນເນາະ. ແມ່ນ ເອົາໄວ້ໂອກາດໜ້າເຮົາຈະມາເລົ່າໃຫ້ທຸກຄົນໄດ້ຟັງວ່າ ການໃຊ້ຊີວິດຂອງ deportee ຫຼືວ່າການໃຊ້ຊີວິດຂອງຄົນທີ່ຖືກສົ່ງກັບເມືອຢູ່ເມືອງລາວນັ້ນ ເຂົາເຈົ້າຢູ່ຈັ່ງໃດ ກິນຈັ່ງໃດ ໃຊ້ຊີວິດແນວໃດ ເພື່ອຈະໃຫ້ເງິນທີ່ມີຢູ່ນີ້ໃຫ້ມັນໃຊ້ມີປະໂຫຍດຫຼາຍທີ່ສຸດເນາະ ພີ່ນ້ອງເນາະ. ອັນນີ້ຄລິບນີ້ເຮົາກະເອົາມາຝາກເລື່ອງລາວດີໆ ທີ່ວ່າການຮັບປະກັນຕົວເອົາຄົນທີ່ຖືກສົ່ງກັບເມືອເມືອງລາວນັ້ນຄວນເຮັດແບບໃດ. ຖ້າຫາກວ່າໃຜມີຄຳຖາມ ຫຼືວ່າມີໄອເດຍດີໆ ຫຼືວ່າມີຄວາມຮູ້ໃໝ່ໆ ທີ່ຈະມາແບ່ງປັນໃຫ້ພວກເຮົາສອງຄົນ ຫຼືວ່າແບ່ງປັນໃຫ້ພີ່ນ້ອງທີ່ຢູ່ສະຫະລັດອາເມລິກາ ຫຼືວ່າພີ່ນ້ອງຢູ່ທາງເມືອງລາວໄດ້ຮັບຮູ້ເພີ່ມຂຶ້ນຕື່ມ, ເຮົາຮຽນຮູ້ໄປນຳກັນ, ອ້າຍຮູ້ສອງ ນ້ອງຮູ້ໜຶ່ງເນາະ, ກະຄອມເມັນເຂົ້າມາເດີພີ່ນ້ອງ. ຖ້າຫາກວ່າຜູ້ໃດມັກຄລິບນີ້ ຢ່າລືມກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ຊ່ອງອຸນີເທັກຊັສເດີພີ່ນ້ອງ. ສຳລັບຄົນໃໝ່ເນາະ ຍັງບໍ່ໄດ້ Subscribe ກໍ Subscribe ພີ່ນ້ອງ. ແມ່ນ Subscribe ເດີ ຜູ້ໃດເຂົ້າມາໃໝ່ ເພື່ອຈະໄດ້ຕິດຕາມຂ່າວສານ ບໍ່ວ່າຈະຢູ່ສະຫະລັດອາເມລິກາ ຫຼືວ່າຢູ່ທາງເມືອງລາວເນາະ ຈະໄດ້ຮັບຂ່າວສານໃໝ່ໆ. ຢ່າລືມກົດກະດິ່ງຕິ່ງໆໃຫ້ເດີພີ່ນ້ອງເດີ. ໂອເຄ ບາຍບາຍ. ບາຍບາຍ.